ອີກໄມ້ໜຶ່ງເດີທຸກຄົນເດີ ວິນອີກໄມ້ໜຶ່ງ ເຮົາຈະພັກເດີ ກຳໄລໃກ້ຊິຮອດ 100 ແລ້ວເນາະ. ອໍເດີນີ້ນີ້ອັນຕະລາຍເວີຍ ອໍເດີ. ໂອເຄທຸກຄົນເນາະ ອໍເດີນີ້ຊື້ບາດໜຶ່ງ ມາ ຊື້ເດີ. ມັນລົງມາແຮງໂພດເນາະ ແທ່ງທຽນແດງໂຕນີ້ລົງມາແຮງໂພດ ຂ້ອຍບໍ່ກ້າຕາມເນາະ ເພາະຢ້ານມັນພັກໂຕຫຼາຍກວ່າເນາະ. ມາ ມີໂອກາດເປັນໄປໄດ້ເດ້ ລົງມາຈວດແຮງຈັ່ງຊີ້ນີ້ ເຫັນບໍ່? ເອົ້າ ອູ້ ລຽມເນາະ ເປັນແນວໂນ້ມຂາຂຶ້ນຄ່ອນຂ້າງທີ່ຈະງາມເນາະ ງາມເລີຍແຫຼະເນາະ ແຕ່ວ່າເຮົາກະເຂົ້າມາບໍ່ທັນເນາະ ຊ່ວງທີ່ມັນກໍ່ໂຕຂຶ້ນ ມັນກະຂຶ້ນມາຊ່ວງໜຶ່ງແລ້ວທຸກຄົນເນາະ ຊ່ວງໜຶ່ງແລ້ວເນາະ ຜ່ານມາຊ່ວງໜຶ່ງ ໂຕນີ້ກະມີໂອກາດໄຊເວຫຼາຍກວ່າເນາະ. ສຳລັບກຣາຟແບບນີ້ທຸກຄົນເນາະ ຖ້າເປັນໄປໄດ້ກະ ຂ້ອຍຢາກໃຫ້ທຸກຄົນເບິ່ງຂ້ອຍເທຣດເນາະ ເປັນກໍລະນີສຶກສາໄປກ່ອນເດີເນາະ ໃຫ້ວິເຄາະໄປນຳກັນເດີ ຖ້າວ່າໃຜທີ່ຢາກເທຣດຕາມ ຕາມໄດ້ສ່ວນໄດ້ເນາະ ແຕ່ວ່າຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະທຸກຄົນເນາະ. ເວລາເສຍເຮົາກໍບໍ່ໂທດກັນເນາະ. ມາ ເງິນຂອງເຮົາ ເຮົາຕັດສິນໃຈດ້ວຍຕົນເອງເນາະ. ຕັ້ງເປົ້າໝາຍໃຫ້ມັນຊັດເຈນເດີເນາະ. ໃນໜຶ່ງຮອບເນາະ ຂ້ອຍຈະເກັບກຳໄລ 10 ຫາ 20% ເນາະ, 10% ກໍ 50 ຫຼຽນ ກໍຖືວ່າຫຼາຍແລ້ວໄດ໋ ເຮົາໄດ້ 50 ຫຼຽນເນາະ. ຫາເງິນບໍ່ຮອດ 30 ນາທີໄດ້ 50 ຫຼຽນນີ້ ຫຼາຍແລ້ວສຳລັບຂ້ອຍເນາະ. ມາ ແຕ່ຫຼັກໆ ທຸກຄົນເນາະ ຕົ້ນທຶນໜ້ອຍ ຕົ້ນທຶນຫຼາຍບໍ່ສຳຄັນເນາະ ຢູ່ທີ່ວ່າເຮົານຳເງິນເຢັນມາເທຣດ ມາລົງທຶນເນາະ ເຮົາຍອມຮັບຄວາມສ່ຽງໄດ້ເນາະ ໃນຈຳນວນເງິນເທົ່ານີ້ເນາະ. ໂຕນີ້ສຳຄັນຫຼາຍເດີທຸກຄົນເດີ. ເຮົາມີງົບນ້ອຍກະໂອເຄ ບໍ່ເປັນຫຍັງ ເຮົາຍອມຮັບຄວາມສ່ຽງໄດ້ປະມານນີ້ເນາະ. ໂຕນີ້ສຳຄັນຫຼາຍເດີເນາະ. ມາ ໂອເຄ ຂ້ອຍຈະໄປອໍເດີລະ 15 ຫຼຽນ. ໂອເຄ ໄປອໍເດີລະ 15 ຫຼຽນເດີທຸກຄົນເດີ. ຈະບໍລິຫານຕົ້ນທຶນໃຫ້ຄູນໄດ້ປະມານຫ້າໄມ້ເນາະ ປະມານຫ້າອໍເດີເດີ. ຖ້າວ່າເຮົາບໍ່ພາດຮອດຫ້າໄມ້ຕິດນີ້ ຈະມີກຳໄລເນາະ. ຖ້າໃຜທີ່ບໍ່ມີງົບຄູນເງິນ ບໍ່ແນະນຳໃຫ້ອອກອໍເດີຕາມ ແຕ່ວ່າໃຫ້ບໍລິຫານຕົ້ນທຶນເນາະ ຂອງຕົນເອງເນາະ ໄມ້ໃດທີ່ໝັ້ນໃຈຈະອອກຕາມເນາະ. ມາທຸກຄົນເນາະ ດຽວມາເບິ່ງນຳກັນເນາະ. ຕອນນີ້ນີ້ ອ້າວ ອີເທີຣຽມມັນຄືມານິ່ງຄັກແທ້ເນາະ ບາດນີ້ເນາະ. ອໍເດີນີ້ຜ່ານກ່ອນເດີທຸກຄົນເດີເນາະ ຜ່ານກ່ອນ ຜ່ານກ່ອນ. ຖ້າແປັບໜຶ່ງ. ໂອ້ ບິດຄອຍນີ້ນິ່ງເລີຍເນາະ. ດຽວເບິ່ງກຣາຟຕົວໃດເນາະ. ໂອເຄແນ່ ກຣາຟຊຸຍເນາະ ກຣາຟຊຸຍໂອເຄຢູ່ເດ້ທຸກຄົນເນາະ. ໜ້າຈະບໍ່ເປັນແທ່ງທຽນສະເໝີ. ໂຕນີ້ນິ່ງກິບເລີຍ. ໂອເຄທຸກຄົນເນາະ ມາປ່ຽນເດີ ມາເທຣດກຣາຟຊຸຍເດີທຸກຄົນເດີເນາະ. ກຣາຟຊຸຍເດີ ມັນໜ້າຈະບໍ່ນິ່ງເກີນໄປເນາະ. ມັນເປັນແທ່ງທຽນທີ່ຊັດເຈນເນາະ ມັນເປັນຫຼຽນນ້ອຍເດີທຸກຄົນເດີເນາະ. ມັນເປັນຫຼຽນນ້ອຍເດີ ກຣາຟຊຸຍເດີ ກຣາຟນ້ຳມັນເນາະ. ຖ້າໃຜທີ່ບໍ່ຖະໜັດເນາະ ເທຣດກຣາຟໂຕນີ້ກໍເບິ່ງຂ້ອຍເທຣດເປັນກໍລະນີສຶກສາກໍໄດ້ເດີ. ສຳລັບຂ້ອຍເອງນີ້ ເທຣດໄດ້ເກືອບວ່າທຸກກຣາຟເນາະ ເທຣດໄດ້ຊື່ໆເດ້ ແຕ່ບໍ່ໝາຍຄວາມວ່າຊິໄດ້ກຳໄລທຸກຄົນເນາະ. ເທຣດໄດ້ທຸກກຣາຟ. ມາ ໂອເຄ ມາ ເປັນແນວໂນ້ມຂາຂຶ້ນເນາະ. ສອງເສັ້ນອິນດິເຄເຕີໂຕນີ້ຂະໜານກັນຂຶ້ນມາງາມໆເນາະ ມັນຂຶ້ນມາປິດເປັນແທ່ງທຽນຂຽວ ໂອ້ ຄ່ອນຂ້າງທີ່ຈະງາມຫຼາຍ. ອັນນີ້ເປັນແດງ ມາ ອໍເດີ 15 ຫຼຽນເນາະ. ມາເບິ່ງນຳກັນເດີວ່າຕອນທ້າຍເນາະ ແທ່ງທຽນລໍຖ້ານີ້ມັນຈະເປັນຈັ່ງໃດ. ຖ້າມັນນິ່ງນີ້ ຂຶ້ນໄປຕໍ່ເນາະ. ໂອເຄ ອອກໄປຈັກໄມ້ລະຈານ? ຍັງ ຍັງ ຍັງ. ມາ ອໍເດີນີ້ ອໍເດີແລກເດີທຸກຄົນເດີ ກຣາຟຊຸຍເນາະ. ໂອເຄ ຕາມຊື້ເດີ ອໍເດີນີ້ 15 ຫຼຽນຕາມຊື້ ລອງເບິ່ງກ່ອນທຸກຄົນເນາະ. ມັນຍັງເປັນແນວໂນ້ມຂາຂຶ້ນເດີເນາະ ມັນຍັງເປັນແນວໂນ້ມຂາຂຶ້ນ. ເອົາ ມາເບິ່ງນຳກັນວ່າມັນຊິຂຶ້ນໄປຕໍ່ອີກໄດ້ບໍ່ເນາະ. ເຮົາມາເຂົ້າອໍເດີຊື້ຊ່ວງປາຍໆມັນແລ້ວນີ້ ກະສ່ຽງຢູ່ໄດ໋ທຸກຄົນເນາະ ກະສ່ຽງຢູ່ເນາະ. ບາງເທື່ອມັນອາດຈະສະຫຼັບລົງມາແດງແດ່ເນາະ ໃນບາງໄມ້ບາງອໍເດີເນາະ. ຖ້າຊ່ວງທີ່ມັນກໍ່ໂຕຈັ່ງຊີ້ນີ້ ໂອ້ ຂຽວງາມໆເລີຍເນາະ. ເອົາ ລຸກຂຶ້ນໄປຍາວໆ ຕອນນີ້ນີ້ນິ່ງກິບເລີຍ ຈວດ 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 ຈວດ. ໂອ້ ສະເໝີທຸກຄົນເນາະ ອໍເດີແລກນີ້ສະເໝີເນາະ. ມື້ນີ້ຂ້ອຍກະຍັງບໍ່ທັນໄດ້ເຂົ້າເທຣດຄືວ່າແຫຼະ ກະມັນວິເຄາະຍາກທຸກຄົນເນາະ ມັນນິ່ງເກີນໄປ. ໂອເຄ ບໍ່ເປັນຫຍັງ. ໂອເຄ ປັບເງິນເນາະ ໃຈເຢັນໆທຸກຄົນເນາະ ຢາກມີກຳໄລຕ້ອງໃຈເຢັນໆ ໃຈເຢັນໄວ້ກ່ອນ ໃຈເຢັນໄວ້ກ່ອນ. ອໍເດີນີ້ທຸກຄົນເນາະ ມາ ເປັນແດງຈັ່ງຊີ້ ໂອເຄ ອໍເດີນີ້ຂຶ້ນຂຽວຈັ່ງຊີ້ ຕາມຂາຍເດີ. ຖ້າຂຶ້ນຂຽວຈັ່ງຊີ້ນີ້ ຂ້ອຍຕາມຂາຍເດີທຸກຄົນເດີ ຕາມຂາຍກ່ອນ. ມາ ເມື່ອກີ້ນີ້ນີ້ເຫັນວ່າມັນລົງມາແດງເນາະ ຖ້າລົງມາແດງນີ້ກຽມຊື້ແຫຼະ ແຕ່ວ່າ ມັນຂຶ້ນໄປຂຽວຈວດຈັ່ງຊີ້ນີ້ ຂ້ອຍວ່າ ໂອ້ ມີໂອກາດສະຫຼັບລົງມາແດງຫຼາຍກວ່າເນາະ. ມາເບິ່ງນຳກັນທຸກຄົນເນາະ ເສັ້ນຕົວນີ້ນີ້ເລີ່ມຫ່າງແລ້ວເນາະ ເລີ່ມຫ່າງອອກຈາກກັນ. ເບິ່ງຈາກ MACD ເລີ່ມກົງແລ້ວເດີທຸກຄົນເດີເນາະ. ຖ້າເຮົາຊູມເບິ່ງ ເນັດວອລຸມກໍຊີ້ຂຶ້ນເນາະ. ມາ ຈັ່ງໃດກໍຕ້ອງປິດແດງໄດ້ແລ້ວເນາະ ຫຼາຍໆເທັກນິກເຂົ້າກັນຈັ່ງຊີ້. ນີ້ ອໍເດີນີ້ ໄປກັນຕໍ່ທຸກຄົນເນາະ ໄປກັນຕໍ່ ຄ່ອຍໆເທຣດເກັບເອົາເນາະ. ວັນນີ້ກາບມັນນິ່ງເກີນໄປເນາະ ລໍຈັງຫວະເດີ ຖ້າວ່າໃຜຊິເທຣດຊ່ວງທີ່ມັນງາມເນາະ. ໂອເຄ ປັບເງິນ ລົງມາແດງເນາະ ສອງແທ່ງທຽນແດງ. ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຊື້ໄປບາດໜຶ່ງເດີ ຕາມຊື້ໄປອີກບາດໜຶ່ງ. ມາ ອໍເດີນີ້ນີ້ຍັງສ່ຽງຢູ່ເນາະ ແຕ່ເບິ່ງຈາກໃກ້ເສັ້ນຕົວນີ້ແດ່ທຸກຄົນເນາະ ຂ້ອຍກໍເລີຍຍັງບໍ່ໄວ້ວາງໃຈວ່າມັນຊິລົງມາແດງໄດ້ ມັນອາດຈະສະຫຼັບຂຶ້ນໄປຂຽວເນາະ. ແຕ່ວ່າ MACD ນີ້ເລີ່ມຕັດແລ້ວທຸກຄົນເນາະ ເລີ່ມຕັດແລ້ວ ອັນຕະລາຍຢູ່. ສະຫຼັບຂຶ້ນໄປໄດ້ ອໍເດີນີ້ຂຽວໄດ້ ຂຽວໄດ້ ຈວດ ພັກໂຕ ສະຫຼັບຂຽວ ສະຫຼັບຂຽວ ຂຽວ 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 ນີ້ ມັນຕ້ອງຈັ່ງຊີ້ທຸກຄົນເນາະ. ມາ ເລີ່ມລະ ເລີ່ມມີແວວແລ້ວທຸກຄົນເນາະ ເລີ່ມມີແວວລະ. ສາມອໍເດີເນາະ ສະເໝີໜຶ່ງ ວິນສອງ. ມາ ເອົາຈັກຫ້າໄມ້ຕິດເບິ່ງດູເນາະ ບໍ່ໄດ້ເປີດກ່ອງຂອງຂວັນເຫິງແລ້ວເດ້. ອໍເດີນີ້ປັບເງິນທຸກຄົນເນາະ. ມາ ອໍເດີນີ້ຖ້າວ່າບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງ ຕາມຂາຍເດີທຸກຄົນເດີ. ອໍເດີນີ້ຕາມຂາຍໄດ້ເລີຍບາດນີ້ເນາະ ແຕ່ວ່າມັນນິ່ງເກີນໄປທຸກຄົນເນາະ. ອໍເດີນີ້ຕາມທີ່ເບິ່ງແນວໂນ້ມເນາະ ເບິ່ງ MACD ເດີທຸກຄົນເດີ ເສັ້ນມັນເລີ່ມຕັດລົງມາຊັດເຈນແລ້ວເນາະ. ກໍຕ້ອງວັດໃຈກັນສັກຕັ້ງລະ ເຮົາຕ້ອງຕັດສິນໃຈຢ່າງໃດຢ່າງໜຶ່ງເນາະ ຕ້ອງຕັດສິນໃຈຢ່າງໃດຢ່າງໜຶ່ງ ເຫັນບໍ່? MACD ຕົວນີ້ເດີທຸກຄົນເດີ ສັງເກດເບິ່ງ ເລີ່ມມີວອລຸມແດງແລ້ວເນາະ. ອໍເດີນີ້ລົງມາຍາວໆລູກ ຈວດ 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 ບໍ່ຊັ້ນກໍນິ່ງໄວ້ກ່ອນເດ້. ເປັນຈັ່ງຊັ້ນລະບໍ່? ສາມ ສອງ ໜຶ່ງ ປຶບ ນະ ເລີ່ມມີແວວລະໄດ໋ທຸກຄົນເນາະ ເລີ່ມມີແວວລະໄດ໋. ມີໂອກາດໄດ້ຫ້າໄມ້ຕິດເດ້ ຈັ່ງຊີ້ໄດ໋ ສາມໄມ້ລະ ມາ ເອົາຈັກຫ້າໄມ້ຕິດເບິ່ງດູ. ມາ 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 ໃຈເຢັນໆທຸກຄົນເນາະ ໃຈເຢັນໆ ໃຈເຢັນໆ ເຫັນກຳໄລ ຂຶ້ນໄປຂຽວເນາະ. ໂອເຄທຸກຄົນເນາະ ຖ້າແທ່ງນີ້ເປັນຂຽວຈັ່ງຊີ້ເດີ ຕາມຂາຍອີກ ມາ ລອງຕາມຂາຍອີກເນາະ. ເນັດວອລຸມກໍຊີ້ຂຶ້ນເນາະ MACD ຫາກໍຕັດລົງມາ ມາເບິ່ງນຳກັນວ່າມັນຊິສະຫຼັບລົງມາໄດ້ບໍ່. ຮູ້ສຶກວ່າເສັ້ນຕົວນີ້ເລີ່ມກົງແລ້ວທຸກຄົນເນາະ ເລີ່ມກົງແລ້ວເນາະ ເລີ່ມກົງມາແລ້ວ ແຕ່ວ່າຍັງບໍ່ຊັດເຈນເທື່ອ ແຕ່ກໍເຊື່ອໝັ້ນວ່າມີໂອກາດສະຫຼັບ. ອໍເດີທີສີ່ ເລີ່ມເຫັນແວວແລ້ວໄດ໋ທຸກຄົນເນາະ ອໍເດີທີສີ່ເລີ່ມເຫັນແວວແລ້ວໄດ໋. ຈັ່ງໃດລູກພໍ່ ລົງມາຍາວໆ ມາ ນິ່ງແດງໄວ້ກ່ອນເດີ. ໂອເຄ ເອົາ ແດງລູກ ແດງ ແດງ ປຶບ ນີ້ທຸກຄົນເນາະ ບາ ມື້ນີ້ຄືໝານແທ້ວະ. ເຫັນບໍ່ທຸກຄົນເນາະ ຫາກະເຂົ້າໄປຫ້າອໍເດີເດີມື້ນີ້ເດີ ສະເໝີໜຶ່ງ ວິນມາສີ່ໄມ້ຕິດ. ອ້າວ ມາ ທຸກຄົນເນາະ ອໍເດີນີ້ ໂອ້ຍ ກຳໄລ 10% ແລ້ວນີ້. ມາ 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 ອໍເດີນີ້ ໂອເຄ ຂຶ້ນຂຽວເນາະ. ອໍເດີນີ້ທຸກຄົນເນາະ ອໍເດີນີ້ຕາມຂາຍເດີ ຕາມຂາຍ ຕາມຂາຍເດີ ຕາມຂາຍ ຕາມຂາຍ. ເອົາເບິ່ງນຳກັນເນາະ ເອີຍ ພັກໂຕລົງມາແດງອີກ ສົ່ງທ້າຍເນາະ ແທ່ງນີ້. ມາ ເນັດວອລຸມຊີ້ຂຶ້ນທຸກຄົນເນາະ MACD ເປັນສີແດງ ເສັ້ນຕົວນີ້ເລີ່ມກົງແລ້ວ. ມີການປ່ຽນແປງຊ່ວງທ້າຍໜ້ອຍໜຶ່ງເນາະ ສະຫຼັບລົງມາເນາະ ແຕ່ກໍເຊື່ອໝັ້ນວ່າມີໂອກາດເທລົງມາໄດ້. ຂໍຊາລູກ ຂໍຊາໄມ້ນີ້ ລົງມາແດງຊາ ຢ່າສະເໝີໃດ໋ ລົງມາແດງລູກ ທຸກຄົນເຊຍຕິ. ໂອ້ ໂອ້ ທຸກຄົນເນາະ ຈວດເລີຍເນາະ. ໂອ້ຍ ໂອ້ ບໍ່ໄດ້ຊ້ຳ ຂໍແດງອີກໄມ້ໜຶ່ງບໍ່ໄດ້ທຸກຄົນເນາະ. ໂອ້ ບໍ່ໄດ້ເປີດກ່ອງຂອງຂວັນຊ້ຳບາດນີ້ນະ. ໂອ້ ເສຍດາຍທຸກຄົນເນາະ. ໂອເຄ ມາ ບໍ່ເປັນຫຍັງ ປັບເງິນເດີ. ອໍເດີນີ້ 30 ເດີ ຂາຍເດີທຸກຄົນເດີ ຂາຍ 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 ຕາມຂາຍອີກກ່ອນເດີ. ມາ ເສຍດາຍເນາະ ຈວດຂຶ້ນຂຽວ ມັນລົງມາຕອນທ້າຍນະ ແທ່ງນີ້ເນາະທຸກຄົນເນາະ. ຖ້າມັນບໍ່ຈົ່ງໃສ່ໄວ້ນີ້ ຕ້ອງງາມເລີຍ. ມາ ອໍເດີນີ້ນີ້ ມາເບິ່ງນຳກັນວ່າມັນຊິລົງມາແດງຕໍ່ບໍ່ ເພາະວ່າແຮງຂາຍເລີ່ມມີແລ້ວເນາະ. ອຸ້ຍ ບໍ່ວ່າຊິສະຫຼັບ. ອໍເດີນີ້ສວນເນັດວອລຸມເດີທຸກຄົນເດີ ອໍເດີນີ້ສວນເນັດວອລຸມ. ລົງມາໄດ້ບໍ່ ອໍເດີນີ້ ລົງມາໄດ້ບໍ່? ໂອ້ ບໍ່ໄດ້ທຸກຄົນເນາະ. ສະແດງວ່າກຣາຟຍັງເປັນໄຊເວເນາະທຸກຄົນເນາະ ຍັງເປັນໄຊເວຢູ່ເນາະ. ມັນອາດຈະສະຫຼັບລົງມາຂຽວແດງ ຂຽວແດງ ແຕ່ວ່າຈັ່ງໃດກໍເຊື່ອໝັ້ນເນາະທຸກຄົນເນາະ ວ່າມັນຕ້ອງມີແດງມາແລ້ວເນາະ. ອຸ້ຍ ໂອ້ ສະແດງວ່າບໍ່ລົງຕົ້ນ. ອໍເດີນີ້ 60 ຫຼຽນເດີທຸກຄົນເດີ. ມາ ຂໍຕາມຂາຍອີກໄມ້ໜຶ່ງເດີທຸກຄົນເດີ ຂໍຕາມຂາຍອີກໄມ້ໜຶ່ງ ຕາມຂາຍອີກເດີ ຕາມຂາຍອີກໄມ້ໜຶ່ງ. ຖ້າວ່າໄມ້ນີ້ຍັງບໍ່ລົງແດງແລ້ວ ເຮົາຈະລໍຈັງຫວະດີໆເນາະ. ເຊື່ອໝັ້ນ ອໍເດີນີ້ຂຶ້ນໄປສູງຈັ່ງຊີ້ນີ້ ຖືກແຮງຂາຍຕົບລົງມາແນ່ນອນ. ມາ ໂອ້ ເສຍດາຍບໍ່ໄດ້ຫ້າໄມ້ຕິດເນາະ. ມາ ລົງມາຍາວໆລູກ ລົງມາຍາວໆ. ຊ່ວງນີ້ນີ້ມັນຈະອອກສວນສີແທ່ງທຽນເປັນສ່ວນໃຫຍ່ເນາະ ຕາມທີ່ເບິ່ງໂຕນີ້ ຂຽວມາເປັນແດງ ແດງມາເປັນຂຽວ. ປິດແດງງາມໆລູກ ອໍເດີນີ້ ສາມ ສອງ ໜຶ່ງ ແດງ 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 ປຶບ ນີ້ ຂາຍກໍຕ້ອງຂາຍໃຫ້ສຸດເນາະທຸກຄົນເນາະ. ນີ້ ເສຍດາຍ ເສຍດາຍ ບໍ່ເປັນຫຍັງ ບໍ່ເປັນຫຍັງ ຢ່າງໜ້ອຍເຮົາກໍໄດ້ກຳໄລເນາະທຸກຄົນເນາະ ຢ່າງໜ້ອຍກໍໄດ້ກຳໄລ ເຖິງຈະບໍ່ໄດ້ຫ້າໄມ້ຕິດ. ມາ ເອົາໃຫ້ກຳໄລຮອດ 100 ຊະເນາະ. ມາເບິ່ງນຳກັນ 69 ຫຼຽນເນາະ ເປົ້າໝາຍສູງເຕີບ. ອໍເດີນີ້ຂາຍອີກ ມາທຸກຄົນເນາະ ຂາຍອີກ ຂາຍອີກ. ອຸ້ຍ ລົງມາແດງຕອນທ້າຍອີກບາດນີ້. ອໍເດີນີ້ຈວດລົງມາແດງຕອນທ້າຍເດີທຸກຄົນເດີ. ເມື່ອກີ້ນີ້ເຫັນວ່າມັນນິ່ງເປັນແທ່ງທຽນແບບຂຽວໆໜ້ອຍໆເນາະ. ຖ້າມັນນິ່ງນີ້ມີໂອກາດເລີຍແຫຼະ ສະຫຼັບລົງມາແດງໄດ້. ແຕ່ກໍມາລຸ້ນໄປນຳກັນເນາະ ເວົ້າບໍ່ໄດ້ເດ້ເນາະ. ເຮົາເບິ່ງຕາມອິນດິເຄເຕີໂຕນີ້ທຸກຄົນເນາະ ທີ່ມັນເປັນແນວໂນ້ມເນາະ ເຫັນບໍ່ ຂຶ້ນໄປເນາະ ແລ້ວກໍເລີ່ມໄຊເວ ແຕ່ມັນຍັງບໍ່ຕັດລົງມາເທື່ອເນາະ. ເອົາ ເທລົງມາລູກ ເທລົງມາໄດ້ບໍ່? ໂອ້ ຍັງບໍ່ລົງເດີທຸກຄົນເດີ ຍັງເປັນຂາຂຶ້ນຢູ່ເນາະ. ນ້ອງສວນໄດ້ ຕາມໄດ້ສວນໄດ້ທຸກຄົນເນາະ ຂໍພຽງແຕ່ໃຫ້ທຸກຄົນມີກຳໄລເດີເນາະ ບໍ່ວ່າຈະຕາມ ບໍ່ວ່າຈະສວນ ບໍລິຫານຕົ້ນທຶນດີໆ. ໂອເຄ ມາ ປ່ຽນແປງຊ່ວງທ້າຍແດ່ເມື່ອກີ້ນີ້ເນາະ ລົງມາ ໂອເຄ ປັບເງິນເນາະ ບໍລິຫານຕົ້ນທຶນດີໆເນາະທຸກຄົນເນາະ ສິ່ງສຳຄັນຫຼາຍ. ອໍເດີນີ້ທຸກຄົນເນາະ ຂາຍບາດໜຶ່ງເດີ ຂາຍບາດໜຶ່ງ ຂາຍ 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 ນັ້ນບໍ່? ເອົ້າ ທຸກຄົນເນາະ ເນັດຂ້ອຍຊ້າ ໂອ້ ກົດອອກບໍ່ທັນຊ້ຳ. ບໍ່ແມ່ນເນັດ ບໍ່ແມ່ນເນັດຊ້າ ມັນບໍ່ໄດ້ເບິດເລີຍ ຂາຍບໍ່ໄດ້ເລີຍ. ໂອ້ ຄືວ່າກົດ ຂາຍບໍ່ໄດ້ ນ້ອງກໍກົດໄວ້ ແຕ່ຂາຍບໍ່ໄດ້. ກົດຂາຍ ແມ່ນບໍ່ທຸກຄົນ? ໂອ້ ກົດຂາຍບໍ່ໄດ້. ເຮັດບໍ່ເປັນຫຍັງ ບໍ່ເປັນຫຍັງ ມັນອາດຈະຊ້າເນາະ ມັນອາດຈະຂາຍບໍ່ໄດ້ ແລ້ວກະອໍເດີຕໍ່ໄປ. ໂອເຄ ມາ ໂອ້ ຄັນແມ່ນນັ້ນນີ້ເຫັນບໍ່? ແດງງາມໆເລີຍເນາະ. ໂອ້ຍ ໂອເຄ ມາທຸກຄົນເນາະ ນີ້ກະສຳຄັນເນາະ ເລື່ອງຄວາມສະຖຽນເນາະ ຄວາມສະຖຽນ ເລີ່ມສະວິງແຮງນີ້ບໍ່ເອົາເດ້ເນາະ. ມາ ປັບເງິນໄປຕໍ່ ມາເບິ່ງນຳກັນທຸກຄົນເນາະ. ຖ້າວ່າແທ່ງນີ້ເນາະ ແທ່ງນີ້ເບິ່ງກ່ອນຕອນທ້າຍເດີ ເນັດວອລຸມ. ໂອເຄທຸກຄົນເນາະ ອໍເດີນີ້ຂາຍເດີ ຂາຍອີກກ່ອນ ຂາຍອີກກ່ອນ. ມັນລົງມາແດງຕອນທ້າຍທຸກຄົນເນາະ ອໍເດີນີ້ເດີ. ມາ ດຽວມາລຸ້ນມານຳກັນເດີ. ເອົາ ແທ່ງຂາຍເທລົງມາ ທີ່ຈິງມັນເປັນຂຽວຢູ່ເນາະ ກ່ອນໜ້າຫັ້ນເນາະ ແຕ່ວ່າມັນຈວດ ຈວດ ຈວດລົງມາແດງເນາະ. ມາລຸ້ນມານຳກັນ ດຽວລໍຈັງຫວະດີໆເນາະ. ຖ້າວ່າແທ່ງທຽນເນາະ ເລີ່ມມີໄສ້ຍາວໆນີ້ນະ ໃຫ້ເຮົາເບິ່ງດີໆໄດ໋ ກ່ອນທີ່ຈະເຂົ້າອໍເດີເນາະ. ປິດແດງງາມໆລູກ ອໍເດີນີ້ ຈັ່ງໃດກະແດງ. ນີ້ ເລີ່ມມີແຮງຂາຍເຂົ້າມາແລ້ວທຸກຄົນເນາະ ເລີ່ມທີ່ຈະປັບໂຕແລ້ວ. ມາ ຖ້າແທ່ງນີ້ເປັນຂຽວນີ້ ຫ້ວຍ ມີໂອກາດເປັນໄປໄດ້ເນາະ. ບໍລິຫານຕົ້ນທຶນດີໆເດີທຸກຄົນເດີ. ໂອເຄ ອໍເດີນີ້ທຸກຄົນເນາະ ເນັດວອລຸມນີ້ຊີ້ຂຶ້ນຊັດເຈນເນາະ ເປັນແທ່ງທຽນຂຽວພັກໂຕ. ມາ ຖ້າມັນປັບໂຕເປັນແນວໂນ້ມຂາລົງເດີທຸກຄົນເດີ ອໍເດີນີ້ເຮົາຈະຕາມຂາຍເດີ. ມາ ຕາມຂາຍເນາະ ຕາມຂາຍ ລຸ້ນມານຳກັນເນາະ. ທຸກຢ່າງມັນກະຢູ່ບົນພື້ນຖານການວິເຄາະທຸກຄົນເນາະ ມັນບໍ່ມີຫຍັງທີ່ 100% ເນາະ ແຕ່ກະມາເບິ່ງນຳກັນ. ເນາະ ວອລຸ່ມຂອງ MACD ກໍເປັນສີແດງເນາະ ເນັດວອລຸ່ມກໍສີຂຶ້ນ. ມາເບິ່ງນຳກັນວ່າມັນຊິສະຫຼັບລົງມາໄດ້ບໍ່? ໄດ້ນະ ອໍເດີນີ້ ມາ ຈັ່ງໃດກໍແດງໄດ້ ຈັ່ງໃດກໍແດງໄດ້ເນາະ ລົງມາແດງຍາວຂະໜາດນີ້ລະ. ຖືວ່າເປັນໄປຕາມແຜນເລີຍໄດ໋ນີ້ເນາະ. ສາມແທ່ງທຽນແດງທຸກຄົນເນາະ ມັນເກີດມາສາມແທ່ງທຽນແດງແລ້ວພັກໂຕຂຽວຈັ່ງຊີ້ນີ້ ມັນບົ່ງບອກແລ້ວເດີທຸກຄົນເດີ ວ່າມັນຊິປັບໂຕເປັນແນວໂນ້ມຂາລົງເນາະ ເຫັນບໍ່? ມັນຂຶ້ນມາສູງລະດັບໜຶ່ງແລ້ວ ແທ່ງນີ້ລົງມາແດງອີກ. ອີກໄມ້ໜຶ່ງເດີທຸກຄົນເດີ ວິນອີກໄມ້ໜຶ່ງ ເຮົາຈະພັກເດີ ກຳໄລໃກ້ຊິຮອດ 100 ແລ້ວເນາະ. ອໍເດີນີ້ນີ້ອັນຕະລາຍເວີຍ ອໍເດີ. ໂອເຄທຸກຄົນເນາະ ອໍເດີນີ້ຊື້ບາດໜຶ່ງ ມາ ຊື້ເດີ. ມັນລົງມາແຮງໂພດເນາະ ແທ່ງທຽນແດງໂຕນີ້ລົງມາແຮງໂພດ ຂ້ອຍບໍ່ກ້າຕາມເນາະ ຂ້ອຍຢ້ານມັນພັກໂຕຫຼາຍກວ່າເນາະ. ມາລຸ້ນເບິ່ງນຳກັນທຸກຄົນເນາະ ອໍເດີນີ້ນີ້ ແມ່ນເນາະ ມັນຈະປັບໂຕເປັນແນວໂນ້ມຂາລົງເນາະ ແຕ່ວ່າເມື່ອກີ້ນີ້ນີ້ແດງມາຈວດຈັ່ງຊີ້ນີ້ ຂ້ອຍຄິດວ່າມີໂອກາດພັກໂຕຂຽວເດີເນາະ ເພາະວ່າ ສາມແດງໄປຈັ່ງນີ້ ເພາະວ່າເນັດວອລຸ່ມມັນຊີ້ລົງມາເດ້. ມາເບິ່ງນຳກັນວ່າມັນຊິພັກໂຕຂຽວບໍ່ ມີໂອກາດເປັນໄປໄດ້ເດ້ ລົງມາຈວດແຮງຈັ່ງຊີ້ນີ້ ເຫັນບໍ່? ເອົ້າ ອຸ້ຍ ເອົາແຫຼະທຸກຄົນເນາະ ໃຈຫາຍໃຈຄວ່ຳໝົດ. ປາດ ສະວິງແຮງແທ້. ອໍ ສຸດຍອດແຮງ ສຸດຍອດແຮງ ສຸດຍອດເລີຍທຸກຄົນເນາະ. ທຸກຄົນເນາະ ກຳໄລເດ້ ຈາກ 5 ຫຼຽນເປັນ 3 ຫຼຽນເລີຍ. ຮະ? ເມື່ອກີ້ນີ້ ເທົ່າໃດກໍ? ເມື່ອກີ້ນີ້ໄກເລີຍ ຈາກ 5 ຫຼຽນເປັນ 23 ຫວາ? ແມ່ນໆ ກຳໄລແບບຫຼາຍເທົ່າຂອງຕົ້ນທຶນເລີຍທຸກຄົນເນາະ. ຂ້ອຍນະ ກຳໄລ 20 ປາຍເປີເຊັນ. ຈາກ ນ້ອງກໍຕັ້ງແຕ່ 5 ຫຼຽນກາຍມາເປັນ 13 ຫຼຽນແລ້ວ. ໂອ້ ສຸດຍອດ ຕິດລົບ ຕິດລົບ ຕິດລົບ. ເອົ້າ ຕິດລົບກໍໃຫ້ຫວານີ້ ຕິດລົບຫວາທຸກຄົນ? ເວົ້າແທ້ ຕິດລົບແທ້ ຕິດລົບສວນ. ແມ່ນແຫຼະ ຄັນວ່າສວນຕັ້ງແຕ່ທຳອິດມານີ້ ໂອ້ຍ ມີໂອກາດເດ້ທຸກຄົນ. 3 ຫຼຽນ ແມ່ນຫວາ? ຂ້ອຍພາດພຽງແຕ່ສາມໄມ້ເດ້ ເຫັນບໍ່? ອໍເດີທີ່ເສຍເນາະ ອອກໄປ ໜຶ່ງ ສອງ ສາມ ສີ່ ຫ້າ ເກົ້າ 10 11 12 12 ໄມ້ບໍ່ທຸກຄົນເນາະ. ໂຕນີ້ ຫ້າ ເກົ້າ 10 12 ອີ່ຫຼີເນາະ 12 ພາດສາມ ຊະນະແປດ ສະເໝີໜຶ່ງ ອັດຕາຊະນະ 66.66 ກຳໄລ ໂອ້ ເລກງາມເນາະທຸກຄົນເນາະ ເລກງາມເລີຍ 1111 ເລີຍເນາະ. ໂອ້ໂຫ ບວກໄປ 9.77 ໂອເຄ ສຸດຍອດຫຼາຍ. ທຸກຄົນເບິ່ງເປີເຊັນຕົ້ນທຶນເນາະ ເຮົາປຽບທຽບໃສ່ໄລ່ເປັນເປີເຊັນເອົາເນາະ ຖ້າໄລ່ເປັນຈຳນວນເງິນນີ້ ທຸກຄົນອາດຈະໄດ້ໜ້ອຍເນາະ ໄດ້ 20 ໄດ້ 10 10 ປາຍ ແຕ່ວ່າຕົ້ນທຶນທຸກຄົນນະເນາະ ມັນໜ້ອຍເດ້ ກຳໄລມາສ່ຳນັ້ນກໍ ໂອ້ ສົມຄວນເດ້. ຖ້າປຽບທຽບໃສ່ເຮົາເອົາເງິນໄປລົງທຶນເນາະ ເອົາເງິນໄປຝາກໄວ້ຢູ່ທະນາຄານບໍ ຫຼືວ່າໄປເຮັດໂຕອື່ນນີ້ ກວ່າທີ່ເຮົາຈະໄດ້ຜົນຕອບແທນເນາະ ຮອດ 100 ເປີເຊັນນີ້ ຕ້ອງໃຊ້ໄລຍະເວລາຫຼາຍປີໄດ໋ທຸກຄົນເນາະ. ລອງຄິດເບິ່ງແມ້ເນາະ ບາງ ເຜີໆນີ້ເຫັນບໍ່ ເອົາເງິນໄປຝາກທະນາຄານເນາະ ດອກເບ້ຍ 2-3 ເປີເຊັນຕໍ່ປີພຸ້ນນະ. ບັດເຮົາມາເທຣດຫາເງິນນີ້ ແປັບດຽວກຳໄລແບບ 100 ເປີເຊັນ 200 300 ເປີເຊັນເລີຍເນາະ. ແຕ່ກໍຄືເວົ້າເດີທຸກຄົນເດີ ທຸກຢ່າງເນາະ ຖ້າໂຕໃດທີ່ຜົນຕອບແທນສູງເນາະ ຄວາມສ່ຽງມັນສູງເນາະ. ອັນນີ້ກະຢູ່ທີ່ວ່າເຮົາຍອມຮັບຄວາມສ່ຽງໄດ້ແບບໃດເນາະ. ໂອ້ ສຸດຍອດຫຼາຍເນາະ ສຸດຍອດຫຼາຍ. ໂອເຄທຸກຄົນເນາະ ຖືວ່າກຣາຟມື້ວັນເສົາເນາະ ເຮົາເອງກະສາມາດສ້າງກຳໄລໄດ້ ແຕ່ກະຫຼັກໆເນາະ ໃຫ້ມີແຜນ ມີລະບົບການເທຣດຂອງຕົວເອງທີ່ມັນຊັດເຈນເນາະ. ມື້ອື່ນເດີທຸກຄົນເດີເນາະ ປະມານ 8 ໂມງຫາ 9 ໂມງແລງ ຂ້ອຍຈະເປີດມີດຕິ້ງສອນເນາະ ແຕ່ບໍ່ເອີ້ນວ່າເປັນການສອນດອກ ຂຶ້ນມາແຊຄວາມຮູ້ໃຫ້ທຸກຄົນນີ້ແຫຼະ. ແລ້ວຂ້ອຍຈະເອົາມາຍົກຕົວຢ່າງແບບຊັດເຈນເລີຍເນາະ ໃຜທີ່ແບບຢາກມີລະບົບການເທຣດຂອງຕົວເອງໃຫ້ມັນແນ່ນອນເນາະ ມື້ໜຶ່ງເຮົາຊິເທຣດຈັກຮອບ ຮອບລະຕໍ່ໃດ ຊິເກັບກຳໄລອີ່ຫຍັງແບບໃດເນາະ ທຸກຄົນກໍລອງເຂົ້າມາຮຽນຮູ້ນຳກັນໄດ້ເນາະ ເພື່ອເປັນແນວທາງທຸກຄົນເນາະ. ຂ້ອຍໄດ້ຂຶ້ນມາແບ່ງປັນໃຫ້ກັບທຸກຄົນ ກະບາດນັ້ນມັນກະຢູ່ທີ່ທຸກຄົນຫັ້ນແຫຼະວ່າຊິປັບໄປນຳໃຊ້ບໍ່ ອີ່ຫຼີໄດ໋ທຸກຄົນເນາະ. ທຸກໆຄວາມຮູ້ ທຸກໆຄຳແນະນຳເນາະ ທີ່ວ່າໄດ້ເຜີຍແຜ່ ໄດ້ແບ່ງປັນໄປ ມັນສ່ວນຫຼາຍກໍຂຶ້ນຢູ່ກັບຜູ້ກ່ຽວເນາະ ວ່າຊິເຮັດບໍ່ ປະຕິບັດບໍ່ເນາະ. ອັນນີ້ກໍຂຶ້ນຢູ່ກັບທຸກຄົນເນາະ ພະຍາຍາມຝຶກຕົນເອງເນາະທຸກຄົນເນາະ. ໃນວົງການນີ້ຕ້ອງໄດ້ຝຶກຕົນເອງ ຕ້ອງໃຈເຢັນ ຢ່າໂລບເນາະ. ຖ້າເຫັນແກ່ຄວາມໂລບມື້ໃດລະ ຫາຍະນະມາເຢືອນເນາະທຸກຄົນເນາະ. ໂອ ອເຄທຸກຄົນ ສຳລັບເທົ່ານີ້ ໂດຍ ຂອບໃຈອາຈານ. ໂອເຄ ຂອບໃຈຫຼາຍໆນ້ອງ. ໂອເຄ ຍິນດີເດີທຸກຄົນເດີ. ໂອເຄ ທຸກຄົນເນາະ ຖ້າงั้ນກະໜ້າຈະເປັນມື້ອື່ນພຸ້ນແຫຼະເນາະ ເຈີກັນໃໝ່ສຳລັບມີດຕິ້ງເທຣດເນາະ. ຂ້ອຍກະຈະຂຶ້ນມາເທຣດມື້ລະຮອບເນາະ ມື້ນີ້ກະວ່າງແດ່ ກະຂຶ້ນມາເທຣດຕອນກາງເວັນເນາະ ມື້ວັນເສົາເນາະ. ໂອເຄ ໝານໆເດີທຸກຄົນເດີເນາະ ໄດ້ກຳໄລກະຖອນເດີ ໃຜທີ່ຫັກຫ້າມໃຈຕົວເອງບໍ່ໄດ້ກະຖອນເນາະ. ເອົາ ບວກໆເດີທຸກຄົນເດີ ຄ່ອຍໆເທຣດເກັບເອົາເນາະ. ທຸກໆການລົງທຶນມີຄວາມສ່ຽງ ຕ້ອງສຶກສາຫາຄວາມຮູ້ເພື່ອເປັນການຫຼຸດຜ່ອນຄວາມສ່ຽງເນາະທຸກຄົນເນາະ. ໂອເຄ ຂ້ອຍວັນນາເທຣດເດີ ຂໍໂຕລາໄປກ່ອນເດີທຸກຄົນເດີ.